ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທັງສອງສາວ. ສະບາຍດີ. ເຈົ້າ, ພົບພໍ້ກັນໃນມື້ນີ້ ມາຕິດຕາມຮັບຊົມການລາຍງານຂ່າວພິເສດກ່ອນ. ເຈົ້າ. ທ່ານຜູ້ຊົມ, ສຳລັບການລາຍງານຂ່າວພິເສດຂອງພວກເຮົາໃນມື້ນີ້ ທາງທີມຂ່າວພາທ່ານຜູ້ຊົມທຸກທ່ານໄປຕິດຕາມຮັບຊົມ ຖືໄດ້ວ່າເປັນອີກໜຶ່ງພູມປັນຍາຂອງຊາວບ້ານ ທີ່ວ່າໄດ້ມີການໝູນໃຊ້ເອົາສິ່ງເສດເຫຼືອຕ່າງໆ ແລ້ວນຳມາປະສົມປະສານກັບເຕັກນິກທີ່ວ່າມີຄວາມທັນສະໄໝ ເຮັດໃຫ້ເປັນການສ້າງມູນລະຄ່າເພີ່ມທີ່ວ່າມີມູນລະຄ່າສູງຂຶ້ນນັ້ນເອງ. ເຊິ່ງວ່າສະກຸບດີໆ ພວກເຮົາຈະພາທ່ານຜູ້ຊົມທຸກທ່ານໄປຕິດຕາມຮັບຊົມພ້ອມກັນ. ເຈົ້າ, ສະບາຍດີ. ຂ້າພະເຈົ້າຊື່ ວິລັດ ປັນຍາລາດ, ເປັນປະທານບໍລິສັດຄຳທະນະພອນ. ບໍລິສັດຕັ້ງຢູ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ກຳແພງນະຄອນຫຼວງວຽງຈັນ. ໃນປັດຈຸບັນນີ້ກໍໄດ້ຂະຫຍາຍສາຂາຕື່ມໄປຢູ່ແຂວງອັດຕະປື ເປັນຕົວແບບໃຫ້ແຂວງອັດຕະປື ສ້າງຜະລິດຕະພັນ ສ້າງສິນຄ້າໃຫ້ແຂວງອັດຕະປື ສ້າງຜະລິດຕະພັນຈາກວັດຖຸດິບທີ່ປະເພດໄມ້ມາເປັນສິນຄ້າ ຍົກລາຄາສູງ ເພີ່ມມູນຄ່າໃຫ້ສູງຂຶ້ນ ແລະ ເປັນຕົວແບບໃຫ້ແຂວງນຳ ເປັນບໍລິສັດນຳໃຫ້ແກ່ບໍລິສັດອື່ນທີ່ວ່າບໍ່ທັນຜະລິດເປັນສຳເລັດຮູບ ແລະ ທາງບໍລິສັດຂ້າພະເຈົ້າໄດ້ເປັນຕົວແບບໃຫ້ເຂົາເຈົ້າມາເຮັດແບບຄືກັນກັບແບບຂອງບໍລິສັດຂອງຂ້າພະເຈົ້າຫັ້ນ. ແລະ ປັດຈຸບັນນີ້ຂ້າພະເຈົ້າເອງກໍໄດ້ມາເປີດສາຂາຢູ່ວຽງຈັນເຊັນເຕີ ເປັນຮ້ານຂາຍເນາະ ເປັນຮ້ານຂາຍຢູ່ຊັ້ນ 2 ເຊິ່ງໄດ້ຊື້ຫ້ອງຈາກວຽງຈັນເຊັນເຕີແປດຫ້ອງເນາະ ເປັນຈຸດການຂາຍ ເປັນບ່ອນຈຳໜ່າຍສິນຄ້າເນາະ ເຊິ່ງຢູ່ວຽງຈັນເຊັນເຕີນີ້ກໍແມ່ນບ່ອນທີ່ວ່າແຂກມາທ່ຽວມາຊົມເນາະ ກໍຖືວ່າຫຼາຍສົມຄວນ ແລະ ກໍຂ້າພະເຈົ້າຈຶ່ງໄດ້ເລືອກເອົາວຽງຈັນເຊັນເຕີເປັນບ່ອນໂຊສິນຄ້າຂອງບໍລິສັດຂ້າພະເຈົ້າ ເຊິ່ງວ່າສິນຄ້າທີ່ມາວາງຢູ່ວຽງຈັນເຊັນເຕີຫັ້ນ ກໍລ້ວນແລ້ວແຕ່ເປັນສິນຄ້າຈາກງານສິລະປະ ຈາກພູມປັນຍາຂອງຄົນລາວ ຈາກສີໄມ້ລາຍມືຂອງຄົນລາວ ແລະ ມີສີສັນ ແລະ ກໍຮູບແບບສວຍງາມທີ່ສຸດເນາະ ຮັກສາສິ່ງທີ່ໄມ້ທີ່ໄລ່ມາຈາກທຳມະຊາດ ຈາກຖືກການກັດກ່ອນຈາກດິນນ້ຳລົມໄຟເນາະ ຕ່າງໆ ທີ່ເປັນເວລາຊ້ານານມາເປັນຫຼາຍໆຮ້ອຍປີເນາະ ບາງອັນກໍຮອດພັນປີ ຊຶ່ງສິ່ງທີ່ຂ້າພະເຈົ້າເອົາມາຜະລິດຫັ້ນ ລ້ວນແລ້ວແຕ່ແມ່ນສິ່ງທີ່ທຳມະຊາດສ້າງ ຄົນເຮົາບໍ່ສາມາດສ້າງຄືແບບນັ້ນໄດ້. ສະນັ້ນ ສິນຄ້າທີ່ຂ້າພະເຈົ້າມາວາງຫັ້ນ ສ່ວນຫຼາຍແລ້ວແມ່ນອາດຈະເປັນໜຶ່ງດຽວໃນໂລກ ເພາະວ່າເຮົາຈະເຮັດຄືກັນສອງອັນບໍ່ໄດ້ ເພາະວ່າສິ່ງທີ່ທຳມະຊາດສ້າງມັນຈະບໍ່ຄືກັນເນາະ. ຂ້າພະເຈົ້າໄດ້ມາໃສ່ງານສິນເຂົ້າໄປ ໃສ່ສິລະປະເຂົ້າໄປປະມານ 10% ໃຫ້ມັນແທດເໝາະກັບສິ່ງທີ່ມາຈາກທຳມະຊາດຫັ້ນ ທຳໃຫ້ຄຸນຄ່າຕົວນັ້ນສູງທີ່ສຸດ ສູງມະຫາສານ ຈົນສາມາດເຂົ້າສູ່ຫ້ອງປະມູນໄດ້. ຄືສິນຄ້າທາງບໍລິສັດຂ້າພະເຈົ້າເຄີຍເຂົ້າໄປປະມູນຢູ່ທາງປະເທດຈີນຮອດລ້ານໂດລາເນາະ. ອັນນັ້ນຂ້າພະເຈົ້າສ້າງ ໄດ້ສ້າງໃຫ້ພິເສດ ພິເສດທີ່ສຸດແຕ່ລະອັນເນາະ. ສະເພາະເຟີນີເຈີຫັ້ນ ສະເພາະເຟີນີເຈີ ທາງບໍລິສັດຂ້າພະເຈົ້າກໍໄດ້ຜະລິດ ແຕ່ເຟີນີເຈີນີ້ສາມາດເຮັດອອກມາຄືກັນໄດ້. ປັດຈຸບັນນີ້ຂ້າພະເຈົ້າຜະລິດຄົບວົງຈອນເນາະ ທັງເຟີນີເຈີ ທັງເຄື່ອງແກະສະຫຼັກ ເຄື່ອງໂຊບ້ານ ໂຊເຮືອນ ໂຊຫ້ອງຮັບແຂກ ໂຊໂຮງແຮມຕ່າງໆເນາະ ແລະ ສາມາດຮັກສາໄວ້ເປັນມູນມໍລະດົກ ອັນເກົ່າແກ່ໄດ້ ສະເພາະ ຊື້ປັດຈຸບັນນີ້ເປັນມູນມໍລະດົກໃນຕໍ່ໜ້າເນາະ ໃຫ້ລູກໃຫ້ຫຼານໄດ້ ແລະ ສາມາດເພີ່ມມູນຄ່າໄດ້ ອັນນັ້ນຄືຄຸນຄ່າທີ່ວ່າສູງທີ່ສຸດ ແລະ ທຳໃຫ້ແຂກທັງພາຍໃນ ແລະ ຕ່າງປະເທດ ຜູ້ບໍລິໂພກທັງພາຍໃນຕ່າງປະເທດຫັ້ນນິຍົມຊົມຊອບ. ປັດຈຸບັນນີ້ຂ້າພະເຈົ້າໄດ້ມາເປີດສາຂາຢູ່ວຽງຈັນເຊັນເຕີ ກຳລັງຢູ່ໃນຂັ້ນຕົບແຕ່ງ ຕົບແຕ່ງເອົາເຄື່ອງຂຶ້ນມາວາງ ຍັງບໍ່ທັນໄດ້ເປີດເປັນທາງການ ແຕ່ວ່າແຂກກໍສົນໃຈ ໄດ້ມາເບິ່ງມາຊົມ ແລະ ກໍມາຊື້ຫຼາຍທີ່ສຸດ. ກໍຖືວ່າສິນຄ້າໃນຮ້ານຂ້າພະເຈົ້າທີ່ເອົາມາວາງນີ້ ກຳລັງເລີ່ມເອົາເຂົ້າມາຕົບແຕ່ງນີ້ ຖືວ່າເບິດໄປປະມານ 20% ເນາະ. ສະນັ້ນກໍຢາກຝາກເຖິງແຂກຜູ້ໃດມັກໃນງານສິລະປະເນາະ ບໍ່ວ່າແຂກທັງພາຍໃນ ແລະ ຕ່າງປະເທດ ຜູ້ໃດມັກໃນງານແກະສະຫຼັກ ແລະ ກໍມັກໃນເຟີນີເຈີໄມ້ ເຖິງວ່າໄມ້ທີ່ພິເສດ ທີ່ມີຄຸນຄ່າທີ່ທຳມະຊາດສ້າງມາ ສາມາດມາເບິ່ງໄດ້ທີ່ຮ້ານຂ້າພະເຈົ້າຢູ່ທີ່ວຽງຈັນເຊັນເຕີຊັ້ນ 2. ອັນນີ້ຈຸດທີ່ເຮົາເປີດຮ້ານຂາຍນີ້ເນາະ ຄົນກໍຈະໄດ້ຮັບຮູ້ ເພາະວ່າຈຸດນີ້ແມ່ນຈຸດທີ່ຄົນມາທ່ຽວມາຊົມຫຼາຍທີ່ສຸດເນາະ ຜູ້ທີ່ບໍ່ເຄີຍໄດ້ເຫັນກໍຈະໄດ້ເຫັນ. ອັນນີ້ມາເບິ່ງມື້ໃດກໍເບິ່ງໄດ້ເນາະ ສາມາດມາທ່ຽວມາຊົມມາເບິ່ງໄດ້. ອັນນີ້ເນາະ ພູມປັນຍາຄົນລາວເຮົາ ຄົນລາວເຮົາສາມາດເຮັດໄດ້ປານນີ້ເນາະ ສາມາດເຮັດລະອຽດຈົບງາມໄດ້ປານນີ້ເນາະ ສາມາດໃສ່ສິລະປະໄດ້ປານນີ້ ສາມາດສ້າງມູນຄ່າເພີ່ມໄດ້ປານນີ້ ສາມາດສ້າງລາຍຮັບໃຫ້ປະເທດຊາດ ສາມາດສ້າງລາຍຮັບໃຫ້ປະຊາຊົນ ຜູ້ທີ່ມາເປັນຄົນງານທີ່ວ່າຜະລິດຢູ່ໃນບໍລິສັດ ເຂົາເຈົ້າສາມາດລ້ຽງຄອບຄົວໄດ້ ສາມາດມີວຽກເຮັດງານທຳຕ່າງໆ. ຂ້າພະເຈົ້າຄິດວ່າແຂກທີ່ມາທ່ຽວມາຊົມ ແຂກທີ່ມາທ່ຽວເມືອງລາວ ແຂກຈາກບໍລິສັດທົວຕ່າງໆທີ່ມາທ່ອງທ່ຽວ ຊິໄດ້ມາເບິ່ງ ໂອ້ ໄປເບິ່ງຜະລິດຕະພັນໄມ້ລາວ ທີ່ວ່າສ້າງຈາກໄມ້ເສດເຫຼືອ ຈາກໄມ້ນອນຂອນຕາຍທີ່ມີຄຸນຄ່າ ສ້າງມາເປັນມູນຄ່າສູງທີ່ສຸດ. ໄດ້ຍິນຫຼາຍຄົນທີ່ເຂົ້າມາທ່ຽວມາຊົມຮ້ານຂ້າພະເຈົ້າວ່າ ເອີ ບໍ່ໄດ້ຊື້ກໍຢ່າ ເຮົາໄດ້ຖ່າຍຮູບນຳກໍພູມໃຈ ໄດ້ມາເບິ່ງມາຊົມ ໄດ້ເຫັນນີ້ກໍດີໃຈລະ ພູມໃຈລະຫັ້ນນະ. ອັນນັ້ນກໍເປັນຄວາມພາກພູມໃຈຂອງຂ້າພະເຈົ້າ. ອັນນີ້ຂ້າພະເຈົ້າໄດ້ປ່ຽນແບບ ໄດ້ດີໄຊ ໄດ້ອອກແບບຕະຫຼອດເນາະ ແລະກໍກຽມສ້າງຜະລິດຕະພັນຂອງວັດທະນະທຳລາວປະມານ 50% ແລະ ວັດທະນະທຳກັບ ໃຫ້ແທດເໝາະກັບຕະຫຼາດຕ່າງປະເທດອີກ 50% ແລະ ສ້າງເປັນຜະລິດຕະພັນຈາກວັດທະນະທຳລາວເປັນເຟີນີເຈີ ແລະກໍເປັນງານແກະສະຫຼັກຕ່າງໆ. ທ້າຍສຸດນີ້ເນາະ ກໍຢາກຝາກເຖິງລູກຄ້າ ຜູ້ທີ່ເຄີຍຊື້ຜະລິດຕະພັນຈາກບໍລິສັດຂ້າພະເຈົ້າ ຫຼືຜູ້ທີ່ບໍ່ເຄີຍຊື້ ຜູ້ທີ່ໄດ້ຍິນຊື່ສຽງຂ້າພະເຈົ້າ ທາງບໍລິສັດຂ້າພະເຈົ້າ ຫຼືຜູ້ທີ່ບໍ່ເຄີຍໄດ້ຍິນຊື່ສຽງຂ້າພະເຈົ້າເນາະ ກະໃຫ້ມາເບິ່ງມາຊົມໄດ້ຢູ່ທີ່ວຽງຈັນເຊັນເຕີຊັ້ນ 2 ດ້ານໃນເນາະ ເຊິ່ງມີງານ ມີຜະລິດຕະພັນຈາກເຟີນີເຈີ ເປັນຜະລິດຕະພັນເປັນເຟີນີເຈີ ແລະກະຜະລິດຕະພັນຈາກງານແກະສະຫຼັກທີ່ສວຍສົດງົດງາມ ທີ່ມີຄຸນນະພາບ ສາມາດສົ່ງອອກສູ່ຕະຫຼາດໂລກໄດ້. ປັດຈຸບັນນີ້ຂ້າພະເຈົ້າໄດ້ມາເປີດຮ້ານຢູ່ທີ່ວຽງຈັນເຊັນເຕີຊັ້ນ 2 ເນາະ ໄດ້ເປີດແຕ່ 8 ໂມງເຊົ້າຫາ 9 ໂມງແລງ ສາມາດມາທ່ຽວມາຊົມມາເບິ່ງໄດ້ ມາຊື້ໄດ້ເນາະ. ຖ້າຢາກໄດ້ເຄື່ອງສວຍສົດງົດງາມ ໄດ້ເປັນພິເສດ ເປັນໜຶ່ງດຽວໃນໂລກ ສາມາດມາທ່ຽວມາຊົມມາຊື້ມາເບິ່ງໄດ້ເນາະ. ທ່ານຜູ້ຊົມ ແລະທີ່ຜ່ານໄປນັ້ນກໍຖືໄດ້ວ່າເປັນອີກໜຶ່ງຜະລິດຕະພັນ ແລະເປັນພູມປັນຍາຂອງຊາວບ້ານ ທີ່ວ່າໄດ້ມີການຄວັດແກະສະຫຼັກອອກມາ ແລະສິ່ງທີ່ສຳຄັນສາມາດສ້າງມູນລະຄ່າເພີ່ມ ເຮັດໃຫ້ເປັນອີກໜຶ່ງວຽກງານທີ່ວ່າ ສາມາດສ້າງລາຍຮັບເຂົ້າສູ່ຄອບຄົວ ແລະກໍເປັນທາງບໍລິສັດທີ່ວ່າເພິ່ນໄດ້ມີການສ້າງລາຍຮັບເຂົ້າສູ່ບໍລິສັດນີ້ຢ່າງມະຫາສານກັບບໍລິສັດຄຳທະນາພອນນັ້ນເອງ. ແລະມາຕອນນີ້ມາຕິດຕາມຮັບຊົມການລາຍງານຂ່າວພະຍາກອນອາກາດປະຈຳວັນກັນກ່ອນ. ສະພາບດິນຟ້າອາກາດໃນມື້ນີ້ ນັບຕັ້ງແຕ່ພາກເໜືອລົງຈະໄປເຖິງພາກໃຕ້ ຈະມີການປ່ຽນແປງໜ້ອຍຫຼາຍສ່ຳໃດ? ມາຕິດຕາມຮັບຊົມພ້ອມກັນ. ການລາຍງານຂ່າວພະຍາກອນອາກາດ ພາກເໜືອທາງດ້ານຕາເວັນອອກ ແຂວງຜົ້ງສາລີ, ເມືອງວຽງໄຊ, ເມືອງຊຳເໜືອ ແລະ ແຂວງຊຽງຂວາງ ແມ່ນຍັງສືບຕໍ່ມີອາກາດໜາວເຢັນ ແລະ ຈະມີໝອກໜາປົກຫຸ້ມຢູ່ທົ່ວໄປພາຍໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ເປັນບາງໂອກາດພາຍໃນບາງທ້ອງຖິ່ນພາຍໃນແຂວງຊຽງຂວາງ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 12 ຫາ 16 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 25 ຫາ 29 ອົງສາ. ພາກເໜືອທາງດ້ານຕາເວັນຕົກ ແຂວງຫຼວງນ້ຳທາ, ເມືອງສິງ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ ແມ່ນຈະຍັງສືບຕໍ່ມີອາກາດເຢັນ ແລະ ຈະມີໝອກບາງປົກຫຸ້ມຢູ່ທົ່ວໄປພາຍໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ເປັນບາງໂອກາດ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 12 ຫາ 18 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 32 ຫາ 35 ອົງສາ. ຫຍັບລົງມາເບິ່ງກັນທີ່ພາກກາງ ເຂດໄຊສົມບູນ, ໂພນໂຮງ, ປາກຊັນ, ຫຼັກ 20, ທ່າແຂກ, ສະຫວັນນະເຂດ ແລະ ເຊໂນ ແມ່ນຈະມີອາກາດເຢັນ ແລະ ຈະມີໝອກບາງປົກຫຸ້ມຢູ່ທົ່ວໄປພາຍໃນຕອນເຊົ້າ, ພ້ອມດ້ວຍມີເມກປົກຄຸມພາຍໃນບາງທ້ອງຖິ່ນທາງດ້ານຕາເວັນອອກຂອງພາກ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 12 ຫາ 22 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 29 ຫາ 37 ອົງສາ. ພາກໃຕ້ ແຂວງສາລະວັນ, ປາກເຊ, ປາກຊ່ອງ, ເຊກອງ ແລະ ແຂວງອັດຕະປື ແມ່ນຈະມີອາກາດເຢັນ ພ້ອມດ້ວຍມີໝອກບາງປົກຫຸ້ມຢູ່ທົ່ວໄປພາຍໃນຕອນເຊົ້າ ແລະ ຈະມີອາກາດຮ້ອນພາຍໃນຕອນກາງເວັນ ພ້ອມດ້ວຍມີໝອກແຫ້ງປົກຫຸ້ມໃນທົ່ວໄປ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 10 ຫາ 23 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 28 ຫາ 38 ອົງສາ. ສຳລັບອາກາດໃນນະຄອນຫຼວງວຽງຈັນ ແມ່ນຈະມີອາກາດເຢັນ ແລະ ຈະມີໝອກບາງປົກຫຸ້ມຢູ່ທົ່ວໄປພາຍໃນຕອນກາງຄືນ ແລະ ຕອນເຊົ້າ ແລະ ຈະມີລົມພັດແຮງຢູ່ເປັນບາງໂອກາດ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 22 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 35 ອົງສາ.